ໂຮງງານຜະລິດໝໍ້ແປງໄຟຟ້າຍີ່ຫໍ້ SK ເປັນໂຮງງານຂອງຄົນລາວ, ຜະລິດໝໍ້ແປງໄຟຟ້າທີ່ມີຄຸນນະພາບໄດ້ມາດຕະຖານສາກົນ, ໂດຍການຜະລິດຈາກສີມືແຮງງານຂອງຄົນລາວອອກຮັບໃຊ້ສັງຄົມ, ກໍຄືກຸ່ມລູກຄ້າໄດ້ຢ່າງພຽງພໍກັບຄວາມຮຽກຮ້ອງຕ້ອງການ. ເຊິ່ງໂຮງງານຕັ້ງຢູ່ບ້ານໂພນສະອາດ, ເມືອງປາກຊັນ, ແຂວງບໍລິຄຳໄຊ. ທ່ານ ໄຊຍະເພັດ ຈັນທິສອນ ເຈົ້າຂອງໂຮງງານຜະລິດໝໍ້ແປງໄຟຟ້າ SK ທັງເປັນປະທານບໍລິສັດ SES ກໍ່ສ້າງຄົບວົງຈອນຈຳກັດ ໃຫ້ສຳພາດຕໍ່ສື່ມວນຊົນເມື່ອບໍ່ດົນມານີ້ວ່າ, ບໍລິສັດ SES ກໍ່ສ້າງຄົບວົງຈອນຈຳກັດ ສ້າງຂຶ້ນໃນປີ 1997 ຈົນເຖິງປັດຈຸບັນ. ໃນເບື້ອງຕົ້ນໄດ້ດຳເນີນທຸລະກິດກ່ຽວກັບຂະແໜງກໍ່ສ້າງ ແລະ ຕິດຕັ້ງໄຟຟ້າຄົບວົງຈອນ, ໂດຍໄດ້ດຳເນີນຈາກຄວາມຊຳນິຊຳນານ ແລະ ມີປະສົບການ. ມາຮອດປີ 2017 ບໍລິສັດໄດ້ສ້າງຕັ້ງໂຮງງານຜະລິດໝໍ້ແປງໄຟຟ້າຍີ່ຫໍ້ SK ເພື່ອສະໜອງໝໍ້ແປງໄຟຟ້າທີ່ມີຄຸນນະພາບຕາມຄວາມຕ້ອງການຂອງລູກຄ້າ, ເຊິ່ງຜະລິດຕັ້ງແຕ່ຂະໜາດ 30 ຫາ 3000 ກິໂລໂວນອຳແປ, ໜຶ່ງເຟສ, ສາມເຟສ, ລະບົບແຮງດັນ 22 ກິໂລໂວນ. ການຜະລິດແມ່ນຕາມມາດຕະຖານ ISO 9001:2015 ແລະ ໄດ້ຮັບເຄື່ອງໝາຍການຜະລິດ Made in Laos. ປັດຈຸບັນໂຮງງານຜະລິດໝໍ້ແປງໄຟຟ້າຍີ່ຫໍ້ SK ມີຕົວແທນຈຳໜ່າຍຫົກສາຂາຄື ສາຂາແຂວງບໍລິຄຳໄຊ ທີ່ຕັ້ງໂຮງງານ, ສາຂານະຄອນຫຼວງວຽງຈັນ, ສາຂາແຂວງວຽງຈັນ, ສາຂາສະຫວັນນະເຂດ, ສາຂາຈຳປາສັກ ແລະ ສາຂາແຂວງອັດຕະປື. 2017 ເຮົາຕັ້ງຂະແໜງໂຮງງານອຸດສາຫະກຳ ເຮັດຜະລິດໝໍ້ແປງໄຟຟ້າເນາະ ແລ້ວກະມີຂະແໜງກໍ່ສ້າງເຄຫະສະຖານ, ຂົວທາງ, ແລ້ວກະເຮົາມີຂະແໜງຂາຍເຄື່ອງອຸປະກອນໄຟຟ້າ ແລ້ວກະມີຈຸດໜຶ່ງທີ່ເຮົາກໍແມ່ນເລື່ອງເຮັດກະສິກຳ ບໍລິສັດເຮົາກະສິກຳ ການປູກຢາງພາລາ. ອັນນີ້ກໍເປັນອັນໜຶ່ງກິດຈະກຳຂອງໂຮງງານ ຂອງບໍລິສັດພວກເຮົາ ມັນມີສີ່ຫ້າຂະແໜງການນີ້ແຫຼະ ເພື່ອເຮັດໃຫ້ມັນຈັ່ງຊິຢູ່ກັນໄດ້. ການເຮັດທຸລະກິດລາງອັນເຮົາ ຖ້າວ່າເຮົານີ້ມີແຕ່ເຮັດຂະແໜງດຽວ ບາງທີເຮົາໄປບໍ່ລອດ. ເຮົາມີຫ້າຫົກຂະແໜງ ນີ້ກໍເປັນອັນໜຶ່ງທີ່ວ່າພະຍຸງກັນໄດ້. ແຕ່ວ່າພວກບໍລິສັດເຮົາຈະເຮັດຫ້າຫົກຂະແໜງການນີ້ເນາະ ເພື່ອຕົວນີ້ຊ່ວຍກັນທຸກຢ່າງ ເປັນບັນຫາພວກເຮົາໄດ້ດຳເນີນທຸລະກິດ. ບໍລິສັດພວກເຮົານີ້ກໍຊິເຂົ້າໃຈເນາະ ຢູ່ເມືອງປາກຊັນເນາະ ອັນນີ້ຢູ່ບ້ານໂພນສະອາດ ເມືອງປາກຊັນ ແຂວງບໍລິຄຳໄຊ ຕິດກັບທາງເລກທີ 13 ໃຕ້. ນີ້ແມ່ນມັນຢູ່ກິໂລແມັດທີ 6 ຂອງເມືອງປາກຊັນ. ຖືວ່າເປັນບໍລິສັດທີ່ວ່າເຮົາເຮັດມາດົນແລ້ວ. ບໍລິສັດເຮົານີ້ບໍ່ໃຫຍ່ ແຕ່ເຮົາເຮັດມານານຢູ່ດົນ. ການເຄື່ອນໄຫວຂອງເຮົາ ຖືວ່າເຮົາມັກເລື່ອງການເຮັດຜະລິດຕະພັນພາຍໃນ ກ່ຽວກັບເລື່ອງການສົ່ງເສີມຜະລິດຕະພັນພາຍໃນໃຫ້ສັງຄົມໄດ້ຮັບໃຊ້. ດຽວນີ້ກໍດີໃຈ ເພາະວ່າໂຮງງານພວກເຮົານີ້ມີຫົກສາຂາປັດຈຸບັນເນາະ. ມີໜຶ່ງກໍຢູ່ແຂວງວຽງຈັນ, ສອງມາກໍນະຄອນຫຼວງວຽງຈັນ, ສາມມາປາກຊັນເຮົານີ້, ແລ້ວກໍສີ່ມາສະຫວັນນະເຂດ, ແລ້ວຈຳປາສັກ ແລ້ວກໍອັດຕະປື ເປັນສາຂາຂາຍໝໍ້ແປງໃຫ້ເຮົານະ. ອັນນີ້ກໍຖືວ່າເຮົາກໍຖືວ່າຈຳໜ່າຍໄປ ແຕ່ແຜນພວກເຮົານີ້ກໍແຜນວ່າຈະເຮັດແນວໃດ ພວກເຮົານີ້ຈະໄດ້ຂະຫຍາຍທົ່ວປະເທດ. ກໍຄິດວ່າດຽວນີ້ກໍຊິຕີຂຶ້ນພາກເໜືອ ພາກໃຕ້ ທີ່ພວກເຮົານີ້ກໍຖືວ່າມີໂອກາດລະ. ພາກໃຕ້ຖືວ່າຕະຫຼາດທີ່ໃຫຍ່ກວ່າໝູ່ເຮົາຢູ່ສະຫວັນນະເຂດກັບປາກເຊ ຖືວ່າການຊົມໃຊ້ຫຼາຍ. ຄັນພວກທ່ານກາຍໄປກາຍມານຳທາງ SK ແມ່ນຂອງເຮົາແລ້ວ ນຳທາງ ກໍດີໃຈ ເປັນອັນໜຶ່ງທີ່ວ່າເຮົາໄດ້ເຮັດເພື່ອສັງຄົມ. ເຮົາໄປເຫັນ SK ນີ້ມັນກໍເປັນອັນໜຶ່ງຊ່ວຍເຫຼືອສັງຄົມ. ເລື່ອງກຳໄລນີ້ເຮົາຍັງບໍ່ທັນໄດ້ ຍັງຍາກຢູ່ ຍັງບໍ່ທັນໄດ້ນັ້ນ ເພື່ອຍັງບໍ່ໄດ້ທີ່ວ່າ ເພາະມັນມີການແຂ່ງຂັນສູງ ແຕ່ເຮົາກໍບໍ່ຍອມວ່າຈະຊິຢຸດເທົ່ານີ້ ເຮົາຍັງບຸກບືນຕໍ່ໄປຢູ່ເນາະ ວ່າເຮົາ ມັນເປັນຂອງລາວເຮົາ. ເລື່ອງໂຮງງານພວກເຮົານີ້ ແຕ່ມັນສ້າງຂຶ້ນໂດຍການລົງທຶນຂອງຄົນລາວ 100%. ເຮົາບໍ່ໄດ້ລົງທຶນຮ່ວມຕ່າງປະເທດ. ມີແຕ່ວິຊາການ ເຮົາສົ່ງໄປຮຽນໄທຫົກທ່ານ, ສົ່ງໄປຮຽນໄຊງ່ອນສອງທ່ານ. ຕອນເປີດໂຮງງານທຳອິດນີ້ກໍໄດ້ເອົາວິຊາການຈາກຕ່າງປະເທດມາຊ່ວຍ. ຫຼັງຈາກໂຄວິດລະສົ່ງຄືນໝົດ. ຫຼັງຈາກໂຄວິດມາ ຕອນນັ້ນເງິນເດືອນເຂົາສູງ ໄດ້ມາແຕ່ຕ່າງປະເທດ. ແຕ່ວ່າຕອນຮອດເຂົາສົ່ງໂຄວິດລະສົ່ງກັບໄປໄທໝົດ. ແຕ່ວ່າດຽວນີ້ມີແຕ່ຄົນລາວທີ່ເປັນວິຊາການ. ອັນນີ້ເປັນອັນໜຶ່ງທີ່ວ່າເຮົາພູມໃຈ ທີ່ວ່ານັກທຸລະກິດອັນເຮົານີ້ໄດ້ສະໜັບສະໜູນໃຫ້ປະຊາຊົນ ໃຫ້ ນັກສຶກສາພວກເຮົາໄດ້ມາ ໄດ້ມີເຮັດວຽກງານທຳ ຈົບມາແລ້ວມີວຽກງານທຳເນາະ. ພະນັກງານເຮົາເບື້ອງຕົ້ນແຕ່ກ່ອນໂຄວິດນີ້ພວກເຮົາມີ 30 ກວ່າຄົນ ປັດຈຸບັນນີ້ພວກເຮົາມີເຫຼືອ 20 ກວ່າຄົນ ປັດຈຸບັນນີ້. ຈັ່ງຊັ້ນຈຶ່ງວ່າເຮົາຕ້ອງໄດ້ສົ່ງເສີມຄົນພາຍໃນເຮົານີ້ແຫຼະ ທົ່ວປາກຊັນສ່ວນຫຼາຍ. ບໍລິສັດ SES ກໍ່ສ້າງຄົບວົງຈອນຈຳກັດ ໄດ້ດຳເນີນທຸລະກິດໃນສີ່ຂະແໜງການຄື ຂະແໜງການກໍ່ສ້າງ ແລະ ຕິດຕັ້ງໄຟຟ້າຄົບວົງຈອນ, ຂະແໜງໂຮງງານອຸດສາຫະກຳຜະລິດໝໍ້ແປງ SK, ຂະແໜງກໍ່ສ້າງເຄຫະສະຖານ ແລະ ຂະແໜງຈຳໜ່າຍສິນຄ້າໄຟຟ້າ ແລະ ແຜ່ນອາລູຊິງ. ໃນໄລຍະຜ່ານມາ, ບໍລິສັດໄດ້ປະກອບສ່ວນຊຸກຍູ້ສົ່ງເສີມ ຊ່ວຍເຫຼືອສັງຄົມໃນຫຼາຍດ້ານ ເປັນຕົ້ນ ການແກ້ໄຂຄວາມທຸກຍາກຂອງປະຊາຊົນ, ໄພພິບັດ, ການສຶກສາ ແລະ ອື່ນໆ.